ສະບາຍດີ, ຂໍຕ້ອນຮັບເຂົ້າສູ່ລາຍການສາລະຕະຫຼາດທຶນ ໂດຍສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ. ເຊິ່ງໃນ EP ນີ້ກໍເດີນທາງມາເຖິງ EP ທີ 45 ກັນແລ້ວ. ແນ່ນອນວ່າມາພົບກັນແບບນີ້ບໍ່ພາດທີ່ຈະນຳເອົາສາລະດີໆມາໃຫ້ບັນດາທ່ານໄດ້ຮັບຊົມຮັບຊາບກັນ. ເຊິ່ງໃນ EP ນີ້ຈະນຳສະເໜີໃຫ້ບັນດາທ່ານໄດ້ຮັບຊາບກ່ຽວກັບສິດຕົ້ນຕໍຂອງຜູ້ຖືຫຸ້ນ. ບັນດາທ່ານ, ຜູ້ຖືຫຸ້ນຂອງບໍລິສັດຈົດທະບຽນ ແມ່ນຜູ້ທີ່ປະກອບທຶນໃນບໍລິສັດ, ມີຖານະເປັນເຈົ້າຂອງບໍລິສັດນັ້ນໆ. ສະນັ້ນແລ້ວບັນດາທ່ານກໍຄົງຢາກຈະຮູ້ວ່າ ສິດຕົ້ນຕໍຂອງຜູ້ຖືຫຸ້ນນັ້ນມີຫຍັງແດ່ ໃນຖານະທີ່ເປັນເຈົ້າຂອງບໍລິສັດ, ເຊິ່ງໃນວິດີໂອນີ້ມີຄຳຕອບ. ບັນດາທ່ານ, ຜູ້ຖືຫຸ້ນແມ່ນມີສິດເປັນເຈົ້າຂອງບໍລິສັດ, ສາມາດລົງຄະແນນສຽງເພື່ອຕັດສິນບັນຫາສຳຄັນ ແລະ ໄດ້ຮັບການແບ່ງປັນຜົນກຳໄລຈາກການດຳເນີນທຸລະກິດຂອງບໍລິສັດ ແລະ ອື່ນໆ ຕາມທີ່ໄດ້ກຳນົດໄວ້ໃນກົດໝາຍ ແລະ ລະບຽບການທີ່ກ່ຽວຂ້ອງ. ນອກຈາກນັ້ນ, ຍັງຕ້ອງຍອມຮັບຄວາມສ່ຽງທີ່ຕິດພັນກັບການດຳເນີນງານຂອງບໍລິສັດທີ່ອາດເກີດຂຶ້ນ. ຜູ້ຖືຫຸ້ນມີພາລະບົດບາດພື້ນຖານອັນສຳຄັນໃນການປະກອບສ່ວນສ້າງຕັ້ງ ແລະ ຄຸ້ມຄອງບໍລິຫານຢ່າງຕັ້ງໜ້າ ເພື່ອເຮັດໃຫ້ບໍລິສັດເຕີບໃຫຍ່ແບບຍືນຍົງ. ນອກຈາກນັ້ນ, ໃນກົດໝາຍວ່າດ້ວຍວິສາຫະກິດຍັງໄດ້ກຳນົດໄວ້ກ່ຽວກັບສິດ ແລະ ໜ້າທີ່ຂອງຜູ້ຖືຫຸ້ນສາມັນມີຄື: ໜຶ່ງ, ມີສິດສະເໜີຄຳເຫັນກ່ຽວກັບວຽກງານຂອງບໍລິສັດ. ສອງ, ໄດ້ຮັບຂໍ້ມູນຂ່າວສານ ແລະ ກວດສອບເອກະສານສຳຄັນຕ່າງໆ ຕາມລະບຽບການຂອງບໍລິສັດ. ສາມ, ມີສິດຮ້ອງຟ້ອງຜູ້ອຳນວຍການ, ພະນັກງານ ຫຼື ກຳມະການຂອງບໍລິສັດທີ່ກໍ່ຄວາມເສຍຫາຍແກ່ຕົນ. ສີ່, ມີບຸລິມະສິດຊື້ຫຸ້ນກ່ອນບຸກຄົນພາຍນອກ ເມື່ອມີຜູ້ຖືຫຸ້ນຂອງບໍລິສັດໂອນ ຫຼື ຂາຍ. ຫ້າ, ເລືອກຕັ້ງ ຫຼື ປົດຕຳແໜ່ງຜູ້ອຳນວຍການຂອງບໍລິສັດ. ຫົກ, ໄດ້ຮັບເງິນປັນຜົນຕາມອັດຕາສ່ວນຫຸ້ນທີ່ຕົນປະກອບ. ແລະ ນອກນັ້ນຍັງມີສິດເຂົ້າຮ່ວມກອງປະຊຸມຜູ້ຖືຫຸ້ນສາມັນ, ເຊິ່ງເປັນກອງປະຊຸມທີ່ໄດ້ພິຈາລະນາບັນຫາສຳຄັນຕ່າງໆຂອງບໍລິສັດ ເປັນຕົ້ນແມ່ນ: ໜຶ່ງ, ເລືອກຕັ້ງ ຫຼື ປົດຕຳແໜ່ງຜູ້ອຳນວຍການ ຫຼື ສະພາບໍລິຫານ. ສອງ, ເລືອກຕັ້ງ ຫຼື ປົດຕຳແໜ່ງຜູ້ກວດສອບບັນຊີ. ສາມ, ຕົກລົງເງິນເດືອນພະນັກງານ, ຄ່າຈ້າງຂອງພະນັກງານກວດສອບບັນຊີ ແລະ ກຳມະການອື່ນໆຂອງບໍລິສັດ. ສີ່, ຮັບຮອງເອົາບົດສະຫຼຸບລາຍງານກ່ຽວກັບການດຳເນີນທຸລະກິດ, ບັນຊີລາຍຮັບ, ບັນຊີລາຍຈ່າຍ ແລະ ແຜນການດຳເນີນທຸລະກິດຂອງບໍລິສັດ. ເຊິ່ງການກຳນົດສິດຂອງຜູ້ຖືຫຸ້ນດັ່ງທີ່ໄດ້ກ່າວມາທາງເທິງນັ້ນ ກໍເພື່ອເປັນການປົກປ້ອງສິດ ແລະ ຜົນປະໂຫຍດຂອງຜູ້ຖືຫຸ້ນໃນຖານະເປັນເຈົ້າຂອງບໍລິສັດ ແລະ ນອກນັ້ນຍັງມີສິດ ແລະ ໜ້າທີ່ອື່ນໆກ່ຽວກັບຜູ້ຖືຫຸ້ນ, ເຊິ່ງບັນດາທ່ານສາມາດເຂົ້າໄປສຶກສາເພີ່ມຕື່ມໄດ້ທີ່ກົດໝາຍວ່າດ້ວຍຫຼັກຊັບ ສະບັບເລກທີ 79/ສພຊ ລົງວັນທີ 3 ທັນວາ 2019 ແລະ ກົດໝາຍວ່າດ້ວຍວິສາຫະກິດ ສະບັບເລກທີ 029/ປປທ ລົງວັນທີ 10 ກຸມພາ 2023 ຫຼື ສາມາດສອບຖາມເພີ່ມຕື່ມໄດ້ທີ່ເພຈສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ. ແລະ ມາຮອດຕອນນີ້ ສາລະຕະຫຼາດທຶນ ໂດຍສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ EP ທີ 45 ກໍຖືວ່າໄດ້ສິ້ນສຸດລົງພຽງເທົ່ານີ້. ຢ່າລືມຕິດຕາມວ່າໃນ EP ຕໍ່ໄປ ທາງທີມງານຈະມີເນື້ອໃນໃດນຳມາຝາກບັນດາທ່ານ. ສຳລັບ EP ນີ້ ລະຕິທາ ວົງໄຊ ພ້ອມດ້ວຍທີມງານ ຕ້ອງຂໍລາໄປກ່ອນ ແລ້ວພົບກັນໃໝ່ໃນ EP ຕໍ່ໄປ. ສະບາຍດີ.